ວຽງຈັນຝຸ່ນໜານະພີ່ນ້ອງ. ສະບາຍດີພີ່ນ້ອງປ້ອງປາຍສຸຂຸສຸຄົນເນາະ, ພົບກັບຊ່ອງບ່າວຄຳພາທ່ຽວ Channel ເຊັ່ນເກົ່າເຊັ່ນເຄີຍ. ມື້ນີ້ແມ່ນວັນທີ 5 ເດືອນ 4 ປີ 2025 ເນາະ ທີ່ວຽງຈັນບ້ານເຮົາ. ບ່າວຄຳວ່າຈະພາພໍ່ແມ່ພີ່ນ້ອງໄປເລາະຊົມບັນຍາກາດວຽງຈັນຍາມເຊົ້າເນາະ ໃນມື້ທີ່ຝຸ່ນໜາ. PM 2.5 ນີ້ ບອກເລີຍວ່າເປັນພິດ ອາກາດຊ່ວງນີ້ ອາກາດເປັນພິດ. ປານນັ້ນກໍຍັງມີຄົນອອກມາໃຊ້ລົດໃຊ້ຖະໜົນຫຼາຍເດ້ພີ່ນ້ອງເອີຍ. ບ່າວຄຳກໍຍັງເປັນຜູ້ໜຶ່ງທີ່ອອກມານີ້ເນາະ. ຮູ້ສຶກວ່າທັດສະນະວິໄສໃນການເບິ່ງເຫັນນີ້ຕ່ຳຫຼາຍເນາະ ຕ່ຳຫຼາຍ. ອັນນີ້ແມ່ນປ້າຍຫຍັງບຸນີ້? ງານສັບປະດາດິຈິຕອນລາວ ລາວດິຈິຕອນວີກເນາະ 2025 ທີ 2 ຫາທີ 6 ເມສາ ທີ່ຫໍປະຊຸມແຫ່ງຊາດ. ໂອ້ ອັນນີ້ຖືກຍົກເລີກໄປເດີພີ່ນ້ອງເດີເນາະ ຄາງານຢູ່ຫໍປະຊຸມ. ຄືພີ່ນ້ອງທຸກຄົນຮູ້ກັນດີຫັ້ນແຫຼະເນາະ ຄາງານ ງານສົບເນາະ ຄາງານສົບຂອງພົນເອກ ຄຳໄຕ ສີພັນດອນ ບໍເນາະ ທີ່ເພິ່ນຕັ້ງຢູ່ຫັ້ນ. ວັນຈັນນີ້ກໍຊິເປັນມື້ຊາປະນະກິດແລ້ວນະພີ່ນ້ອງເນາະ ເປັນມື້ສົ່ງສະການເນາະ. ນີ້ແມ່ນວຽງຈັນບ້ານເຮົາ ບໍ່ແມ່ນໝອກເດີພີ່ນ້ອງເດີ ຄວັນລ້ວນໆເນາະ ຄວັນລ້ວນໆ ເບິ່ງເອົາເລີຍ. ຂະໜາດຢູ່ກ້ອງສ່ຳນີ້ເນາະ ໂຕຈິງຊິສ່ຳໃດ ບໍ່ບອກກໍໜ້າຈະຮູ້ນະພີ່ນ້ອງເນາະ. ນີ້ ໂອ້ ພິລຶກ ອາກາດມື້ນີ້. ເປັນມື້ໜຶ່ງທີ່ຕອນເຊົ້າອາກາດບໍ່ເຢັນນະພີ່ນ້ອງ ອາກາດບໍ່ເຢັນ ຮ້ອນພໍສົມຄວນ ປະມານ 20 ປາຍອົງສາເນາະ ເກືອບ 30 ມື້ນີ້. ເບິ່ງ ຄລິບນີ້ບ່າວຄຳວ່າຈະພາພີ່ນ້ອງເຂົ້າໂຮງຮຽນລີເຊໜ້ອຍໜຶ່ງເນາະ ໄປເບິ່ງໂຮງຮຽນລີເຊກ່ອນຊ່ວງປີໃໝ່ລາວເນາະ ຈະເປັນຈັ່ງໃດ ໄປເບິ່ງນຳກັນເລີຍ. ບ່າວຄຳກໍບໍ່ໄດ້ເຂົ້າໄປປະມານ 6 ເດືອນແລ້ວແຫຼະເນາະ 6 ເດືອນ 7 ເດືອນລະ. ເຂົ້າໄປສ່ອງເບິ່ງດູເນາະ ສ່ອງເບິ່ງໜ້ອຍໜຶ່ງ. ຂຽວແລ້ວວະເນາະ ຄືໄປນຳກັນເບິດເລີຍນະ. ອໍ ດອກຈຳປາກຳລັງເບັ່ງບານພີ່ນ້ອງ ຊ່ວງນີ້ ດອກຈຳປາກຳລັງເບັ່ງບານ. ດອກຄູນກໍກຳລັງເບັ່ງບານເນາະ ສັນຍະລັກເຖິງການຕ້ອນຮັບລະດູການ ລະດູຮ້ອນປີໃໝ່ລາວທີ່ຈະມາເຖິງເນາະ. ນີ້ ໂຮງຮຽນລີເຊໃນປັດຈຸບັນ. Welcome to Vientiane Secondary School ນະພີ່ນ້ອງ. ເຟສບຸກກໍມີເດີເນາະ Vientiane Secondary School Camera ຈັກຢ່າງເພິ່ນ. ເບິ່ງ ປ່ຽນກ້ອງໜ້ອຍໜຶ່ງເນາະ. ນີ້ ທີ່ນີ້ຈະມີພາສາທີສອງທີ່ໃຊ້ໃນໂຮງຮຽນເນາະ ມີພາສາຝຣັ່ງ, ພາສາອັງກິດ, ພາສາຈີນ, ພາສາຍີ່ປຸ່ນ, ພາສາເກົາຫຼີ. ເປັນໂຮງຮຽນໜຶ່ງທີ່ສ້າງມາຫຼາຍສິບປີນະພີ່ນ້ອງ ຄັນຊິວ່າລະເກືອບ 100 ປີພຸ້ນຕິບໍ. ບ່າວຄຳເບິ່ງປະຫວັດໃໝ່ກ່ອນ ບໍ່ຈື່ຄັກເວີຍ ແຕ່ວ່າຜ່ານມາກໍເບິ່ງຢູ່ເນາະ ຜ່ານມາກໍເບິ່ງຢູ່. ເປັນໂຮງຮຽນທີ່ເກົ່າແກ່ພໍສົມຄວນ. ຢູ່ນີ້ແຕ່ກີ້ສວນດອກໄມ້ນີ້ບ່ອນນີ້ ແຕ່ດຽວນີ້ເພິ່ນເຮັດເປັນລານຈອດລົດເນາະ ໂອເຄຢູ່ເດ້. ລີເຊດີເນາະ ລີເຊວຽງຈັນ. ອັນນີ້ບ່ອນປະຕູໜຶ່ງ ປະຕູສອງ ພີ່ນ້ອງເນາະ ປະຕູທາງເຂົ້ານີ້. ບ່າວຄຳນີ້ກໍຍ່າງຄວາຍແລ້ວເນາະ ສະໄໝມາຮຽນຢູ່ນີ້ ເລາະໄປເລາະມາຢູ່ນີ້ແຫຼະ. ຫ້ອງເຕັກໂນໂລຊີເນາະ ຫ້ອງພັກຄູຊີ້ນະເນາະ. ເປັນໂຮງຮຽນໜຶ່ງທີ່ຍັງຄົງຄວາມສວຍງາມເນາະພີ່ນ້ອງ ຄົງຄວາມຄລາສສິກໄດ້ມາຮອດຄູ່ມື້ນີ້ເນາະ. ເດ້ ຜູ້ໃດຢາກມາຊິວກໍມາໄດ້ນີ້ ມີຮ້ານກາເຟລີເຊວຽງຈັນເນາະ ລີເຊເດວຽງຈັນ ມາໄດ້ ຍາມເຊົ້າເນາະ ມີຕຶກ A ຕຶກ B. ໂອ້ ປະຕູເພິ່ນປິດໄວ້ພີ່ນ້ອງ ຈຸດນີ້ເຂົ້າໄປບໍ່ໄດ້ເນາະ. ດຽວລອງເຂົ້າຕົວເດີ່ນບານເບິ່ງດູເນາະ. ເຂົ້າມາກັບນີ້ຈະເປັນໂຮງຮຽນອະນຸບານ ມສ ວຽງຈັນເນາະ. ມີປ່າກ້ວຍພ້ອມ. ໂອ້ ກ້ວຍຫຼາຍເທົ່າໃດວະເນາະ ກ້ວຍນ້ຳ ຕາສະອອນ. ຕົວນີ້ແມ່ນໂຮງຮຽນອະນຸບານເດີພີ່ນ້ອງເດີເນາະ ອະນຸບານ ມສ ວຽງຈັນ. ເຂົ້າມາທາງເດີ່ນບານເນາະ. ໂອ້ ລົດຫຼາຍເດ້ມື້ນີ້ ງານຫຍັງບຸນີ້. ຫໍພັກນັກຮຽນພອນສະຫວັນເນາະ ຕັດຜົມ 15,000 ກີບພີ່ນ້ອງ ບໍ່ຮອດ 1 ໂດລາເນາະ ຕັດຜົມ. ນີ້ແມ່ນຕຶກຫ້ອງຮຽນເນາະ ຕຶກຫ້ອງຮຽນ ເດີ່ນບາສ ເດີ່ນຫຍັງນະພີ່ນ້ອງເນາະ ເດີ່ນບາສ ເດີ່ນຫຍັງຢູ່ບ່ອນນີ້ແຫຼະ ບ່ອນເຕະບານເນາະ. ອອກໄປກໍເປັນໂຮງຮຽນນາໄຮດຽວ ເຫັນອອກໄປຮອດຕົວນີ້ພີ່ນ້ອງເນາະ ໂຮງຮຽນນາໄຮດຽວ ອອກໄປພຸ້ນແຫຼະ ທາງສາຍລົມພຸ້ນເລີຍເນາະ ທາງຕຶກເທເລຄອມເນາະ. ນີ້ແມ່ນຕຶກໃໝ່ ບໍ່ຮູ້ວ່າເພິ່ນສ້າງຕຶກອີ່ຫຍັງເນາະ. ແຕ່ກີ້ບ່າວຄຳຮຽນຢູ່ຕຶກຕົວນີ້ແຫຼະ ຕົວທາງໜ້ານີ້ ແຕ່ເພິ່ນທຸບອອກເນາະ ທຸບແລ້ວສ້າງໃໝ່. ແຕ່ກີ້ເປັນອາຄານສອງຊັ້ນດອກ. ເດີ່ນບາສ ນີ້ກໍເດີ່ນເຕະບານ. ຕົ້ນໝາກຂາມງົວນີ້ກໍຫຼົ່ນຕະຫຼອດເວລາເດ້ພີ່ນ້ອງ. ຍາມມີໝາກນີ້ ໂອ້ ຫຼັງຄາເຮືອນຜູ້ໃດບໍ່ດີນີ້ ປ່ອງແປ່ງປ່ອງແປ່ງພຸ້ນແຫຼະເນາະ. ໝາກຂາມງົວບໍ່ໄດ້ເບົາເດ້ພີ່ນ້ອງເອີຍ ຕົກລົງມານີ້ ຖືກຫົວນີ້ຢາກບັກນອກ ຢາກນອກແລ້ວເດ້ເນາະ. ຄັນຖ້າຖືກຈັງໆເລີຍຫັ້ນນະເນາະ ຢາກບັດໄປພຸ້ນເດ້. ນີ້ ຫ້ອງຮຽນໃນປັດຈຸບັນນີ້ນະ. ມີກະດານຮຽນ ມີໂຕະ ມີຕັ່ງນັ່ງເນາະ. ທຸກໆມື້ຈະມີການອະນາໄມເນາະ ຂອງໜ່ວຍແຕ່ລະໜ່ວຍໃນຫ້ອງຫັ້ນແຫຼະເນາະ ກໍຈະແບ່ງເປັນໜ່ວຍນັ້ນໜ່ວຍນີ້ ມີຫ້າໜ່ວຍເນາະ. ໜ່ວຍໃດຮັບຜິດຊອບລ້າງຫ້ອງນ້ຳ ໜ່ວຍໃດຮັບຜິດຊອບອີ່ຫຍັງ ປ້ອງກັນເນາະ ໜ່ວຍໃດຮັບຜິດຊອບອີ່ຫຍັງ ອະນາໄມ ກິດຈະກຳຕ່າງໆ ມັນກໍຊິມີການໝາຍບອກເນາະ. ນີ້ປະຕູເພິ່ນລັອກໄວ້ພີ່ນ້ອງ ເຂົ້າບໍ່ໄດ້ເນາະ. ນີ້ ມສ ວຽງຈັນໃນປັດຈຸບັນ ມີການປັບປຸງຫຼາຍບ່ອນເນາະ. ກ້ຳຊ້າຍກະສະໜາມກິລາໃນຮົ່ມນີ້ ກ້ຳຊ້າຍນີ້ ສະໜາມກິລາໃນຮົ່ມ. ຫ້ອງນີ້ແມ່ນຫ້ອງ ມ. ນີ້ເນາະ ມ. 1 ມ. 2 ມ. 3 ນີ້ແຫຼະ. ຕົ້ນໄມ້ນີ້ກໍ ໂອ້ ຄັກພີ່ນ້ອງເອີຍ. ສະໜາມກິລາໃນຮົ່ມກໍມີການຕີດອກ ມີການເຕະຕໍ້ ມີຫຍັງແຫຼະເນາະ. ກິດຈະກຳຕ່າງໆ ສາມາດຫຼິ້ນໄດ້ໃນຫັ້ນ. ພາມາສ່ອງເບິ່ງໜ້ອຍໜຶ່ງເນາະ ມີການຈັດສວນເດ້ນີ້ເນາະ ເປັນມິນິກາເດັນເນາະ ເປັນພາກນ້ອຍ ໂອເຄຢູ່ ໃຊ້ໄດ້. ບໍ່ໄດ້ໄປໃສພີ່ນ້ອງຊ່ວງນີ້ເນາະ ບ່າວຄຳກໍເລາະໄປໆມາໆຢູ່ນີ້ແຫຼະ. ເລາະຊ້າຍເລາະຂວານີ້ແຫຼະເນາະ ໃຫ້ໄດ້ຮັບຊົມນຳກັນ. ອັນນີ້ວ່າຊິໄປກາເຟແຄມຂອງຄືເກົ່າເນາະ ພໍດີອ້າຍເອກເພິ່ນນັດເນາະ ນັດບໍ່ນັດ ບ່າວຄຳກໍໄປຢູ່ແລ້ວເນາະ ກາເຟແຄມຂອງ. ໄປເບິ່ງນຳກັນວ່າເພິ່ນຊິມີແຂກມີຄົນ ມີຜູ້ໃດມາກິນແດ່ມື້ນີ້ ຕິດຕາມໄປນຳກັນ. ອັນນີ້ອົງການສະຫະປະຊາຊາດເນາະ UNDP ຕົວນີ້. ນີ້ກໍວັດທາດຝຸ່ນພີ່ນ້ອງ ເລາະໄປເລາະມາແດ່ເນາະ. ຜູ້ໃດຢາກມາໂຮງຮຽນກໍມານັ່ງຫຼິ້ນຄາເຟນີ້ກໍໄດ້ເນາະ ຢູ່ຂ້າງທາງໜ້າ ມສ ວຽງຈັນ ເປັນບ່ອນນັ່ງຫຼິ້ນກິນກາເຟ ກິນນັ້ນກິນນີ້ເນາະ ໃນຍາມເຊົ້າເນາະ 9 ໂມງເຊົ້າຫາ 5 ໂມງແລງ ເພິ່ນເປີດບໍລິການ. ຕຶກສີ່ຫ້າຊັ້ນເຕັມຢູ່ນີ້. ລ້ຽວຊ້າຍໄປດົງປ່າລານເນາະ ໄປຊື້ຫໍຄຳ ລ້ຽວຂວາສາຍລົມ ໄດ້ບອກຕະຫຼອດນະພີ່ນ້ອງ. ບາງເທື່ອຄົນຫາກໍມາເບິ່ງຄລິບໃໝ່ ຫຼືວ່າອີ່ຫຍັງຊີ້ນະເນາະ ກໍບໍ່ໄດ້ຮູ້ໄດ້ເຫັນນຳກັນວ່າຈຸດນີ້ເປັນຈັ່ງໃດແລ້ວເນາະ. ນີ້ກໍເປັນບ້ານຫັດສະດີນີ້ ກຳຂວາມືນີ້ ຊອດໄປຊອດມາຢູ່ນີ້ແຫຼະ. ເສັ້ນທາງໃນຮ່ອມກໍຫຼາຍພີ່ນ້ອງເນາະ ເສັ້ນທາງໃນຮ່ອມກໍຫຼາຍ ໝູ່ບ້ານຢູ່ໃນຮ່ອມຫັ້ນນະເນາະ. ນີ້ແຫຼະ ຫັດສະດີ ສາຍລົມໃນປັດຈຸບັນ ມີທຸລະກິດຫຼາຍເດ້ເຂດນີ້ເນາະ ມີທຸລະກິດເກີດຂຶ້ນຫຼາຍເນາະ. ທີພລັສເນາະ ທີພລັສເປັນບໍລິສັດຄົມມະນາຄົມເນາະພີ່ນ້ອງ ໂທລະຄົມມະນາຄົມວ່າຊັ້ນເນາະ ກ່ຽວກັບເລື່ອງການສື່ສານເນາະ ກ່ຽວກັບຊິມໂທລະສັບ. ເວັສເທີນຢູນຽນ ໄປສະນີລາວເນາະ ທາງຂວາມືນີ້ ເວັສເທີນຢູນຽນ ສີແດງໆນີ້ກໍແມ່ນລາວໂທລະຄົມນະພີ່ນ້ອງ ລາວເທເລຄອມ. ໂທລະສັບເຄືອຂ່າຍຫຼັກ 5 ເນາະ. ຮ້ານແກລເລີເຣຍ ຮ້ານທຣີຄອບເດ້ ກໍເປັນຄາເຟ ເປັນຮ້ານນັ້ນຮ້ານນີ້ຫຼາຍຢູ່ເຂດນີ້ເນາະ. ເຟື່ອງຟູມາແຕ່ໃດເພິ່ນວ່າ ເຂດນີ້ກໍໄດ້. ກົກຊຳຊາກັບບັກໃຫຍ່ຢູ່ນີ້ ສູນຮອນດ້າສາຍລົມເນາະ ວັດໄຕສາຂາສາຍລົມ ມີຮ້ານເຂົ້າປຽກ ດຽວມື້ໜ້າບ່າວຄຳພາມາຊີມເນາະ ໂອເຄຢູ່ເດ້. ວານນີ້ກໍໄປກິນລາບ ຊຸດໜຶ່ງແມ່ນເທົ່າໃດ? ຄັນແຍກເປັນລາບເນາະ 60 ພັນ ແກງ 30 ໝົກຂີ້ປາ 25 ຖືວ່າລາຄາເບົາພີ່ນ້ອງເນາະ ລາຄາໂອເຄເລີຍ ແຊບ. ລາບມື້ວານນີ້ໄດ້ການ. ດອກຄູນເບັ່ງບານສວຍງາມອີ່ຫຼີ. ກົກຊຳຊານີ້ກະມື້ໃດມື້ດີກະລົ້ມເດ້ພີ່ນ້ອງເດ້ ຕໍກະຍັງຢູ່ຫັ້ນເນາະ ມັນຕາມອາຍຸໄຂແຫຼະເນາະ ບໍ່ມີຫຍັງຍືນຍົງຄົງໂຕຕະຫຼອດໄປເນາະ ຕາມອາຍຸໄຂ. ຕົວນີ້ກະສູນໂບລິງວຽງຈັນນີ້ກະບໍ່ມີແລ້ວເນາະ ຖືກທຸບອອກແລ້ວ ສູນໂບລິງ. ທາງໜ້າກໍເປັນ ເພິ່ນຮ້ອງວ່າອີ່ຫຍັງ ສະໜາມກິລາແຫ່ງຊາດລາວ ຫຼືວ່າເດີ່ນສະຕັດນະພີ່ນ້ອງ. ເດີ່ນສະຕັດ ກໍເພິ່ນກຳລັງທຸບມ້າງເນາະ ກຳລັງມ້າງ ກໍຊິປັບປຸງເປັນເດີ່ນໃໝ່ໄວໆນີ້ແຫຼະເນາະ ໂຄງການຈາກປະເທດຍີ່ປຸ່ນ. ສະລອຍນ້ຳວຽງຈັນນີ້ ກຳຊ້າຍມືນີ້ ອັນນີ້ກໍມ້າງອອກແລ້ວເນາະ ຊິສ້າງເປັນຫຍັງກໍບໍ່ຮູ້ເທື່ອຕົວນີ້. ບໍ່ເຫັນປ້າຍໂປຣເຈັກ ບໍ່ເຫັນປ້າຍໂຄງການເນາະ ແຕ່ວ່າກຳຂວາມັນເດີ່ນສະຕັດເນາະ ທຸບອອກໄປແລ້ວ ແປນເຕີດໆຢູ່ຫັ້ນ. ຄຳລອງຍໍແຂນເບິ່ງບໍ່ເນາະ ຊິໄດ້ເຫັນທາງໃນເປັນຈັ່ງໃດບໍ່? ເບິ່ງ ຄືວ່າສົງໄສເນາະ ຄືວ່າວອນເດີຂະໜາດແທ້ຊ່ວງນີ້ ສ່ອງເບິ່ງດູ. ປະມານນີ້ນະພີ່ນ້ອງ ຄາຍຂໍ້ສົງໄສ ພໍໄດ້ເຫັນໜ້ອຍໜຶ່ງ. ຊີມັງເພິ່ນກໍເອົາອອກໄປແລ້ວເນາະ ເຫຼືອແຕ່ດິນເປົ່າວ່າງ. ເອົາ ຕິດບໍ່ໄດ້ບັດນີ້. ນີ້ ປ້າຍໂປຣເຈັກເພິ່ນເນາະ ໂຄງການປັບປຸງສະໜາມກິລາເຈົ້າອະນຸວົງ ໂຄງການຊ່ວຍເຫຼືອລ້າຈາກປະເທດຍີ່ປຸ່ນເນາະ. ເຈົ້າຂອງໂຄງການ ກະຊວງສຶກສາທິການ, ການຮ່ວມມືອົງການໄຈກາ, ບໍລິສັດທີ່ປຶກສາຮ່ວມມືລະຫວ່າງ ອາຊູສະ ເຊັກໂກ ໂກຊູໄຊ ໂຄກຽວ ອິນເທມເນາະ. ເລີ່ມການກໍ່ສ້າງວັນທີ 15 ມັງກອນພີ່ນ້ອງ. ບໍ່ຮູ້ວ່າເພິ່ນຈະສິ້ນສຸດເດືອນໃດເນາະ ແຕ່ວ່າໜ້າຈະທັນກຳນົດຢູ່ເນາະ ເພາະວ່າເປັນ Japan Standard ເດ້ພີ່ນ້ອງ. ໂອ້ ຢູ່ນີ້ກໍເຂົ້າໄດ້ເນາະ ບ່າວຄຳກໍເຂົ້າທາງອື່ນ. ໂອ້ ບໍ່ເຂົ້າໄປດອກເນາະ ດຽວເພິ່ນຊິວ່າມາເຮັດຫຍັງ. ໄດ້ເບິ່ງໜ້ອຍໜຶ່ງກໍໂອເຄພີ່ນ້ອງເອີຍ ໄດ້ເບິ່ງໜ້ອຍໜຶ່ງກໍພໍໃຈແລ້ວເນາະ. ອັນນີ້ຄລາວພລາຊາເນາະ ຢູ່ຂ້າງວິທະຍຸກະຈາຍສຽງແຫ່ງຊາດລາວ 103.7 ເມກາເຮີດພຸ້ນເນາະ. ລາວພລາຊາໃນປັດຈຸບັນນີ້. ອັນນີ້ກໍສະເວັນເຊັນເນາະ ເດີພິຊຊາຄອມພານີ ກາເຟພູເບ້ຍ. ໂອ້ ມີຮອດກາເຟພູເບ້ຍເດ້ຢູ່ນີ້ ຢູ່ຕໍ່ໜ້າຫໍວັດທະນະທຳນີ້ເນາະ. ໂອ້ ຈຳປາແດງກຳລັງເບັ່ງບານພີ່ນ້ອງ ຈຳປາແດງ ຈຳປາຂາວເນາະ ປູກນຳກັນນີ້ ງາມເດ້. ບັດນີ້ບ່ອນຄິວລົດເມໄປວັງວຽງນີ້ເນາະ 9 ໂມງເຊົ້າຫາ 4 5 ໂມງແລງ ບໍ່ຈຸດນີ້ ກັບຂວາມືນີ້ເນາະ ຂອງບໍລິສັດສຸດໃຈ ສຸດໃຈທຣາເວລນີ້ເນາະ. ຄົນ 120,000 ກີບ ພີ່ນ້ອງ ມາຂຶ້ນຢູ່ນີ້ເລີຍເນາະ ນັ່ງສະບາຍ ຂຶ້ນທາງດ່ວນໄປເລີຍ. ອັນນີ້ຕຶກອີ່ຫຍັງບຸນີ້ ບໍ່ໄດ້ໃຊ້ໂຄງສ້າງເຫຼັກຈີນຕິບໍ່ເນາະ. ຍຸງບັກໃຫຍ່ພີ່ນ້ອງ ລົດອີ່ຫຍັງ ເຂົາກວດສອບວ່າເຫຼັກຈີນບໍ່ໄດ້ຄຸນນະພາບເນາະ ຢູ່ທາງຝັ່ງໄທຫັ້ນ ເຮັດໃຫ້ຕຶກຖະຫຼົ່ມຊີ້ນະ. ຍຸງຄັກເນາະ ແນວຜູ້ເສຍຊີວິດຫຼາຍເດ້ເນາະ ຜູ້ສູນຫາຍກໍຫຼາຍ ຜູ້ບາດເຈັບກໍຫຼາຍ. ຕຶກ ສຕງ ເນາະ. ໂອ້ ສາມລໍ້ຊິງບໍ່ນີ້ ບ້ານອາລິຍາ ມາເຂົ້າກ້ອງພໍດີເລີຍເນາະ. ປານນັ້ນເລີຍ. ປານຈ້າງພິເສດມາເລີຍເນາະ ເມື່ອກີ້ນີ້. ຕຸກໆ ສາມລໍ້ນີ້ຈອດຢູ່ຕາມມຸມຕາມຫຍັງເຕັມພີ່ນ້ອງ. ຜູ້ໃດຢາກໃຊ້ບໍລິການກໍຮ້ອງເພິ່ນເລີຍເນາະ ຫຼືວ່ານັ້ນລະ ຮ້ອງບ່າວຄຳກໍໄດ້ ດຽວບ່າວຄຳໄປຮັບເນາະ. ຮັບຢູ່ເດີ່ນບິນບໍ ສົ່ງເດີ່ນບິນບໍເນາະ ຮັບໄປວັງວຽງເມືອງເຟືອງນີ້ ໂທຫາບ່າວຄຳໄດ້ບໍ. ຄັນຖ້າຄົນຫຼາຍ ບ່າວຄຳຄືກໍຊິຕິດຕໍ່ທີມງານລົດຕູ້ໄປຮັບເນາະ ຖ້າຄົນໜ້ອຍ ບ່າວຄຳກໍຊິເອົາລົດກະບະໄປຮັບເນາະ. ພໍໄດ້ຄ່ານ້ຳມົກນ້ຳມັນ ສືບຕໍ່ຊີວິດຕໍ່ໄປເນາະ. ນີ້ເສັ້ນທາງຂາຂຶ້ນເດີພີ່ນ້ອງເດີເນາະ ຂຶ້ນໄປທາງເຈົ້າຟ້າງຸ່ມ. ມີຮ້ານຂາຍຂະໜົມອຶ່ງ ຂະໜົມຄູ່ ຊາລາເປົາແຕ່ເຊົ້າເດ້ນີ້ກໍໄດ້. ຜູ້ໃດຢາກມາກິນຍາມເຊົ້າກໍເຊີນເລີຍເນາະ. ຄົບ. ນີ້ທາງເຂົ້າວັດບາງລອງ ສ່ອງເບິ່ງເນາະ ວັດບາງລອງເປັນຈັ່ງໃດ. ເປັນວັດຫວຽດພີ່ນ້ອງ ເພິ່ນວ່າ American Tower ເດ້ ວັດບາງລອງ ເປັນສຳນັກເນາະ. ມີໂຕເຕົ່າ ໂຕຕົ້ນໄມ້ຫູກະໂຈງນີ້ເນາະ ຕົ້ນປາລະມີນີ້ ມີຮູບປັ້ນເຈົ້າແມ່ກວນອິມເນາະ. ວັດບາງລອງໃນປັດຈຸບັນ. ຈົວບາງລອງເນາະ ຈົວແປວ່າວັດພີ່ນ້ອງ ພາສາຫວຽດນາມ. ບໍ່ແມ່ນຈົວແນວອື່ນເດ້ເນາະ. ຄັນຈົວແນວອື່ນລະ ໂອ້ ນັ່ງກັນຍາວເລີຍພີ່ນ້ອງ ຄັນຈົວແນວອື່ນນະ. ນັ່ງຈົນຂາຈັງພຸ້ນແຫຼະເນາະ. ສະເຕດຽມສະປອດ ໂອ້ ເພິ່ນຍ້າຍມາຢູ່ນີ້ພີ່ນ້ອງເນາະ ຍ້າຍມາແຕ່ເດີນສະຕັດນີ້ເນາະ. ສູນຂາຍເຄື່ອງກິລາເນາະ ຂາຍໄມ້ດອກປີກໄກ່ ໄມ້ຕີເທນນິດເນາະ ຊຸດເສື້ອໂສ້ງຕ່າງໆຫັ້ນແຫຼະ. ຫຍັງອັນນີ້ ຂີ່ຍ້ອນສອນວະນີ້? ໄປຮ້ານຊິນດາດ ຈັບດາດຕອນເຊົ້າ. ໂຮງແຮມ Holiday Inn Crowne Plaza ຍາມເຊົ້າເນາະ. ສີກະສີໝອງໆເດ້ພີ່ນ້ອງເອີຍ. ຍ້ອນຝຸ່ນ PM 2.5 ເລີຍເນາະ ຝຸ່ນທີ່ເກີດຈາກການເຜົາໄມ້ເນາະ ເກີດຈາກການເຜົາປ່າ ເປັນສັດສ່ວນໃຫຍ່ເນາະ. ແລ້ວກະແມ່ນລົດຄືກັນເນາະ ປະສົມປະສານເຂົ້າກັນ ແລ້ວເຮັດໃຫ້ເກີດຝຸ່ນນະ. ແລ້ວກະນີ້ແຫຼະເນາະ ຕາມທີ່ເຫັນນຳກັນເລີຍ Holiday Inn Crowne Plaza ວຽງຈັນ ຕັ້ງຕິດກັນເລີຍພີ່ນ້ອງເອີຍ. ດ້ານໜ້າກະເປັນຮ້ານກາເຟ Starbucks ເນາະ ກາເຟ Starbucks. ສວນເຈົ້າຟ້າງຸ່ມ. ຕັ້ງຢູ່ບ່ອນສູນຫຼັກ 2 ເລີຍເນາະ ສູນຮຽນຕໍ່ຄົນຕ່າງປະເທດເນາະ ຄົນທີ່ຈະໄປຕ່າງປະເທດໃນສະໄໝກ່ອນເນາະ ໃນຊ່ວງ 40-50 ປີກ່ອນພີ່ນ້ອງເນາະ ສູນຫຼັກ 2 ຂອງກະຊວງສຶກສາທິການ ແລະ ກິລາເນາະ ສູນຮຽນ ສູນຕຽມຮຽນຕໍ່ຕ່າງປະເທດ ບ້ານຂຸນຕາທົ່ງ. ນີ້ກະແມ່ນນ້ຳພຸວົງວຽນຊ້າງສາມຫົວເດີພີ່ນ້ອງເນາະ. ໄປ ດຽວໄປຮ້ານກາເຟນຳກັນ. ຕອນນີ້ແມ່ນເໝາະຊິເຂົ້າຮ້ານກາເຟແລ້ວເນາະ ຕ້ອງໄດ້ເວີນກ່ອນ. ເວີນຄືຍົນຊິລົງນີ້ ດຽວຮອດຮ້ານເລີຍມັນຊິບໍ່ມີແນວຖ່າຍພີ່ນ້ອງ ເພາະທິບກໍມາຖ່າຍແລ້ວຫັ້ນນະເນາະ ກະເລີຍຖ່າຍຊິມເປິ້ນໆ ແຕ່ລະຢ່າງ ຫາຟຸດເທດເອົາເຂົ້າມາເນາະ ໃຫ້ໄດ້ເບິ່ງນຳກັນ. ໂອ້ ບ້ານຫຍັງບຸນີ້ ບ້ານຜູ້ດີເກົ່າຕິບຸນີ້ເນາະ ຊົງງາມດີເດ້ນີ້ ຍັງແຂງແຮງເນາະ ຂອງມື້ນີ້ ເຝີເຮືອ ຖ້ວຍໄມ້ ຮ້ານອາພາດເມັນ ແສງວັນທອງ ໜ້າຈະເດືອນໜຶ່ງເປັນພັນພຸ້ນແຫຼະເນາະ 1,000 ໂດລາພຸ້ນແຫຼະ ຫຼືວ່າຫຼາຍຮ້ອຍພຸ້ນແຫຼະເນາະ. ເຂດນີ້ ເນື່ອງຈາກວ່າເປັນເຂດຢູ່ໃນຕົວເມືອງແລ້ວຫັ້ນນະເນາະ. ແຄມຂອງ ຍ່າງມາແຄມຂອງນີ້ກະບໍ່ຮອດ 40-50 ແມັດນີ້ກະຮອດແລ້ວເນາະ. ນີ້ ທາງລົງໄປຊາຍຫາດແມ່ນ້ຳຂອງເນາະ ຮ້ານອາຫານຄົບເຂດນີ້ ໂຮງແຮມແສງຕາວັນ ຕຳມົ້ວ. ຍາມເຊົ້າກະຊິເຫງົາໆຈັກໜ່ອຍເນາະ ຍາມແລງກະຄຶກຄື້ນເຂດນີ້ເນາະ. ໜ້າໂຮງແຮມວັນຊະນະອີ່ຫຍັງນີ້ນະ ລ້ວນແຕ່ແມ່ນຮ້ານຂາຍເຄື່ອງເບິດເຂດນີ້. 520 Restaurant Restaurant. ມື້ນີ້ຊິເຫັນນ້ອງເມບໍ່ເນາະ? ຊຸດແລ້ວນີ້ແມ່ນນ້ອງມົກ ຖ້າເບິ່ງນ້ອງເມ. ອ້າຍເອກນີ້ກະຊິເຫັນແລ້ວເນາະ ນັ່ງປະເຈີຢູ່ຫັ້ນແຫຼະ. ແຄມຂອງບ້ານເຮົາ ບໍ່ເຫັນຮອດຕຶກແລນມາກພີ່ນ້ອງ ຄວາມວ່າຝຸ່ນໜານະ. ທີ່ຈິງສາມາດເຫັນຕຶກແລນມາກໄດ້ເນາະ. ອັນນີ້ເຫັນຢູ່ ເຫັນລາງໆໜ້ອຍໜຶ່ງ ບໍ່ໄດ້ເຫັນຊັດເຈວຄືແຕ່ລະເທື່ອເນາະ. ຝຸ່ນໜັກຫຼາຍ ໜັກອີ່ຫຼີ. ເທົ່າທີ່ບ່າວຄຳຮູ້ມາໃນຊ່ວງປີ 2025 ນີ້ ມື້ນີ້ນີ້ຮູ້ສຶກວ່າຈະໜັກເປັນພິເສດເນາະ ໜັກທີ່ສຸດແລ້ວກໍວ່າໄດ້. ໂອ້ They do exercise ເນາະ jogging jogging running ມິນິມາລາທອນເນາະ. ດອກຄູນທຸກບ່ອນນີ້ເບັ່ງບານພີ່ນ້ອງເນາະ. ບາງຕົ້ນພັດບໍ່ອອກດອກເດ້ນີ້ ເດ້ ບໍ່ເຂົ້າໃຈວ່າເປັນຫຍັງ ຍັງບໍ່ໄດ້ປີ ຍັງບໍ່ໄດ້ຂວບເທື່ອບໍ່ເນາະ. ຮອດແລ້ວບໍ່ອ້າຍຂ້ອຍ? ໂອ້ ຍັງບໍ່ເຫັນໜ້າພີ່ນ້ອງ ຈັກຢູ່ແຈໃດເນາະ ອ້າຍຂ້ອຍເນາະ. ອໍ ເອົາ ຂຶ້ນໄປກ່ອນບັດນີ້ນະ ຍັງບໍ່ເຫັນນາຍເອກເທື່ອ. ໂອ້ ມາຮອດແລ້ວພີ່ນ້ອງເອີຍ ມາຮອດແລ້ວ ແກ້ວແກ່ນສັດທາເນາະ ພໍ່ອອກເອກຄົນເດີນທາງ ເດີນທາງມາແຕ່ພາກເໜືອ. ຂອບໃຈລຸງໝຽນເດີເນາະ ຂອບໃຈລຸງໝຽນທີ່ໃຫ້ຄ່າເດີນທາງເນາະ ຂອບໃຈລຸງໝຽນຫຼາຍໆເນາະ ຈາກແຊນດີເອໂກນະພີ່ນ້ອງ. ຂອບໃຈ ເພິ່ນກໍຖ້າເອີ້ນຊື່ເພິ່ນໄດ໋ ຢູທູບອານາຈັກປາກເຊນະພີ່ນ້ອງ ດຽວມາຄຳເບິ່ງກ່ອນວ່າເພິ່ນຊື່ຫຍັງ ຊ່ອງນີ້ເນາະ ທີ່ເພິ່ນສະໜັບສະໜູນຄ່າລາບເດ້ພີ່ນ້ອງ ວ່ານີ້ ອານາຈັກປາກເຊ ດິນແດນວັດພູຈຳປາສັກເນາະ. ຕິດຕາມເພິ່ນໄດ້ເດີພີ່ນ້ອງເດີເນາະ ເຂົ້າໄປຕິດຕາມໄປເບິ່ງຊ່ອງອ້າຍເພິ່ນໄດ້ເນາະ. ເພິ່ນກະມີການຖ່າຍຄລິບລົງເນາະ ເດ້ ໄປລອງໝໍ້ຮ້ອນ ນີ້ຄລິບເພິ່ນກະລົງດົນໆເທື່ອໜຶ່ງເນາະ 4-5 ມື້ ທິດໜຶ່ງລົງເທື່ອໜຶ່ງ. ນີ້ຕິດຕາມຊ່ອງອ້າຍເພິ່ນໄດ້ເນາະ ອານາຈັກພາກິນພາມ່ວນ ໜ້າຈະເປັນຢູທູບເບີທາງຕ່າງປະເທດນະພີ່ນ້ອງ ເຫັນເພິ່ນຖ່າຍຄລິບລົງຕະຫຼອດເນາະ ມີສະໂນມີຫຍັງເນາະ. ຂອບໃຈອ້າຍທີ່ລ້ຽງຄ່າລາບເນາະ ລ້ຽງຄ່ານັ້ນຄ່ານີ້ ຂອບໃຈຄົນລາວທີ່ຊ່ວຍເຫຼືອກັນເນາະ. ໂອ້ ຄືເກົ່າພີ່ນ້ອງເອີຍ ມາ 100 ເທື່ອ ຖ່າຍ 100 ເທື່ອເນາະ ຮ້ານອ້າຍຂ້ອຍ. ກັນເອງກາເຟ ຂອງກິນກໍມີເນາະ ຄົວຊອງ ບັດເຕີຫຍັງກໍມີ ກາເຟ ຂະໜົມຖົ່ວ ຂະໜົມເຂົ້າໂຄບ. ໂຄສະນາດູ ຂະໜົມອີ່ຫຍັງໂຕນີ້? ອັນນີ້ເປຍະ. ເປຍະບໍ່ນີ້? ຂະໜົມເປຍະນີ້ເດ້. ອັນນີ້ເປຍະລູກເຕົາ. ຂາຍຈັ່ງໃດ? ຂາຍຈັ່ງໃດ? ເປຍະກ້ອນໜຶ່ງ 15 ພັນ. ອັນນັ້ນເດ້ ມະພ້າວເດ້? 20 ພັນ. ເຂົ້າໂຄບ 20 ພັນ. ເຕົາ 20 ພັນ. ເຕົາ 20 ພັນ ຄົວຊອງ. ບໍ່ຈື່ລາຄາບັດນີ້ນະ. ໂອ້ ຮູ້ແຕ່ຂາຍ. ຮູ້ແຕ່ຂາຍ. ໂອ້ ປານສະແດງໜັງມາຈັກຂະໜາດ ບໍ່ມີເບຣກເລີຍເນາະ. ເຂົາໄລ່ຍິງ. ມາຊື້ຊ່ອຍອ້າຍເພິ່ນໄດ້ນະພີ່ນ້ອງ. ເດ້ ກຳລັງເຄຍຫຼິ້ນຢູ່ນີ້ ມັດຊາມັດເອີຍເດ້ເນາະ ຊາຂຽວໃນຕຳນານ. ດຽວເພິ່ນກໍຄົນແລ້ວບັດນີ້ນະ. ເອົາ ເຂົ້າຈີ່ຊີ້ນໄມ້ ໂຄສະນາ 100 ເທື່ອແລ້ວນີ້ນະ. ຊຸດເທົ່າໃດກໍວ່າເບິ່ງດູ? ຊຸດ 35 ພັນກີບ. ມີຫຍັງແດ່? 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 ມີໄຂ່ດາວ ຊີ້ນໄມ້ ແລ້ວກະເຂົ້າຈີ່ ເຄິ່ງກ້ອນ ເຄິ່ງກ້ອນນະພີ່ນ້ອງ ໜຶ່ງສ່ວນສອງ ໜຶ່ງສ່ວນສອງກ້ອນເນາະ. ນ້ອງມົກນະພີ່ນ້ອງ ແລ້ວກໍເຈ້ແປມ. ໂອ້ ໝວກຝຸ່ນພິລຶກພີ່ນ້ອງມື້ນີ້. ກິນກ່ອນບໍ່? ຊິໃຫ້ກ່ອນນີ້. ເອົາ ຢ້ານນ້ຳຕານຫຼຸດ. ສຸດຍອດເລີຍພີ່ນ້ອງໂຕນີ້. ຄວັນໄຟຫຼາຍ ຄວັນພິລຶກພຸ້ນນະ. ປະຕູໄຊຈະບໍ່ເຫັນຫຍັງເວີຍ ກິນນີ້. ຕອນແລກກໍນຶກວ່າຊິມີໝອກຝົນ ໂອ້ ບໍ່ໄດ້ແທ້ລະ. ໝອກຄວັນແມ່ນບໍ່? ໝອກຢ້ຽມນີ້ຫວ່າ. ອາກາດ ອ່ະ ນັ່ງຫຼິ້ນນຳກັນເດີພີ່ນ້ອງ. ມື້ນີ້ກໍບໍ່ມີລົມ ບໍ່ມີລົມ ມີຫາຫຍັງເລີຍນະ ອຶ້ງຕຶ້ງຢູ່. ເອົາ ຕິດຕາມໄປນຳກັນ ຄ່ອຍຖ່າຍໜ້ອຍໃຫ້ເບິ່ງນະພີ່ນ້ອງ. ຍຳໂປເດ້ ມາກິນເຂົ້າຈີ່ຊີ້ນໃໝ່ນຳກັນເດີພີ່ນ້ອງ. ເອົ້າ ຊິມຄືບໍ່ຂຶ້ນວະ? ອັນນີ້ຂອງໃຜຊັ້ນ? ບໍ່ໄດ້ໃສ່ ບ່ອນສິງປະຈຳເນາະ ບ່ອນນີ້. 8 ໂມງ 30 ນາທີມັນຮອດມຸກນະ ໃຫ້ເມນະ. ມັນຕັ້ງໃຈໄວ້ແລ້ວນະ ໃຫ້ມາຮອດນີ້ 8 ໂມງເຄິ່ງຊິ. ດຽວ ໂອ້ ບໍ່ເປັນຫຍັງດອກຊີ້ນະ. ເອົານີ້ອອກ ຊິໄປບີບເຂົານະ. ເຂົ້າຈີ່ຊີ້ນໃໝ່. ລະວັງຟົງເຂົ້າຖ້ວຍເຂົ້າເດີ. ໂອ້ ກໍວ່າເກັ່ງ. ແມ່ນຄວາມ ຕົ້ມໄຂ່ຕົ້ມມານີ້. ແມ່ນຄວາມເປັນລະຕື່ນ ກໍເລີຍວ່າເອົາໃຫ້ບ່າວຄຳ. ໃຫ້ພີ່ຍັງມາຕີອີກເນາະ ຊິວ່າຊັ້ນເນາະ. ແຕ່ວ່າ ບາບ ບ່ວງກໍມີເດີ. ເອົາບໍ່ປູກບໍ່? ໂຫ ເປັນຫ່ວງຂະໜາດໃດ. ຫຍຸ້ງກັບຊີວິດບ່າວຄຳຂະໜາດ. ງານສວຍກ່ອນ. ເອົາ ບໍ່ ກໍຊິໄປຢູ່ຂ້າງນັ້ນ. ເດ້ ເອົາ ນີ້ ຕີມືມັນກ່ອນ. ເນາະ ຕີມືມັນກ່ອນ. ຮຽບຮ້ອຍ. ແບບນີ້ເດີ. ດຽວຊິໄປຢູ່ຝັ່ງນັ້ນ ເພາະວ່າກະຕ່າໄປຢູ່ຝັ່ງນັ້ນ ຕົວຍົງໂລດ. ແບບໃຄລວມເຂົ້າໃຫ້ແດ່ ຂອງລຸງເອສອງ ຂອງລຸງນ້ອຍສາມ. ເອົາສູ້ເຂົ້າ. ອອກນັ້ນຖືກຍາມານະມື້ນີ້ນະ ເປັນກັບກ້າວຂາຊ້າຍອອກເຮືອນເດີແບບນີ້ນະ. ມີໂຊກໄດ້ນີ້ເດ້. ຄັກໃຈ ຍ້າຍອອກໃຫ້ໄດ້ດຽວນີ້ນະ. ຫຍຸ້ງກັນແລ້ວເນາະ. ເຮັດຈັ່ງໃດກໍບໍ່ຄັກ. ເອົ້າ ແຄ່ນັ້ນແຫຼະ. ໜັກລະ ສະຫຼັບກ້ອງໄດ້ເນາະ. ເອີ້ນຫຍັງ? ໂກນີ້ຫວາ ນີ້ຫວາ ໂກໂປໄປຕິດ ອິນສະຕາ. ຕາມນີ້ເລີຍ ອິນສະຕາ 360 ຕົວໃດແພງກ່ອນ ໂກໂປ. ໂກແພງກວ່າ. ແຕ່ອັນນີ້ແບບຫຼູຫຼາດີເນາະ ມີສອງດ້ານ. ໄລ່ເລ່ຍກັນ 4K ບໍ່? ລີກໄພ້ເອົາກັນແລ້ວ. ສະບາຍດີເດີ. ຄົນນິຈິວະ. ຕື່ນກ່ອນ. ອາຣິກາໂຕ. ຕື່ນວ່າຕື່ນກ່ອນ. ອາຍົງຮາເຊໂຍ ຢູ່ຕົວະ. ນີ້ຮາວ ເຈົ້າຊ່າງຮາວ. ອາຍົງຮາເຊໂຍ. ໄດ້ທຸກພາສາ. ຄຳຊາມິດາ ກິນຈານາ. ກໍໄດ້ຄຳດຽວນີ້ລະ ຄຳຫາກິນມັນນະ. ບໍ່ຄິດຮອດກັນຕິ. ໂອ້ຍ ບໍ່ຄິດຮອດຈັກໜ້ອຍນະ. ບອກບໍ່ຕ້ອງມາເດີ ວຽງຈັນ. ຕອນນອນໜາວກໍບໍ່ຄິດຮອດມັນຕິ ຂີ້ອຸ່ນໆມັນນີ້ນະ. ກອດນະ ແບບນີ້ກອດເຮົານະ. ໂທຫາຊຸມື້ ມື້ລະເທື່ອ ມື້ໜຶ່ງສອງເທື່ອ. ໃຜໂທຫາໃຜ? ມັນລະໂທຫາ. ໂອ້ ມັນມີເວລາໂທ ແຕ່ມັນໄປຂັບລົດ. ໂອ້ ມັນເຫງົາຊິຕາຍ. ໄປຂັບລົດໃດ. ນັ້ນລະ ຍາມຂັບລົດນັ້ນລະ ມັນເປັນເວລາໂທຫາ. ດົນໆ ບໍ່ມີຫັ້ນນະ. ດົນໆກໍກາຍໜ້າບ້ານເຮົາເດ້. ຍາມລູກຄ້າບໍ່ມີຫັ້ນນະ. ເປີດຢູ່ບໍ່? ເປີດຢູ່ແຫຼະ. ໃສ່ນ້ຳຕານເທົ່າກັນລະບໍ່? ເປເນາະ. ລາເຕ້ ລາເຕ້. ຫຍັງກໍ? ລາເຕ້. ລາເຕ້ ພີ່ນ້ອງ ລາເຕ້ ຄາລາເຕ້ນີ້ພີ່ນ້ອງ. ເອີ້ນແຕ່ກາເຟນ້ຳເຢັນ ກາເຟນ້ຳເຢັນ. ອັນນີ້ກໍໂລກ້າ ໂລກ້າເດ້. ມີແຕ່ສາຍເຮັດວຽກບໍ່ໄດ້ນະ. ຂະນ້ອຍນີ້ ມີແຕ່ແບບ ເອົ້າ ເປັນຈັ່ງໃດກໍ ທຸລະກິດເນາະ. ອັນນັ້ນມາຫ້ອງນຳໝົກ ມັນບໍ່ພໍໃຈ ມັນເດືອງຢູ່ນີ້ນະ. ມັນເປັນຈັ່ງໃດ? ອັນນັ້ນມາຫ້ອງແມ່ ມັນເດືອງນີ້ນະ ດີເລີຍ ມັນເດືອງນີ້. ຈະໄດ້ເອົາເກີບແລ້ວຍັດເຂົ້າ. ເດ້ເກີບນະ ມາ ພວກອີແຕະມາ. ໄດ້ເກີບນະ. ຄຳ ມາມື້ນັ້ນຄືບໍ່ເອົາເກີບເມືອນີ້. ຍັງວ່າຢູ່ເດ້ ຫຍຸ້ງຂະໜາດນັ້ນ. ລູກຄ້າມາແລ້ວກົດເກີບແລ່ນເລີຍ. ໄປໝົກວາງວຽກແຫຼະ ໄປຮັບມັນນີ້. ຂັບລົດ ເອື້ອຍມັນແຮ່ງຈົ່ມວ່າປານນີ້ຂັບລົດເປັນ. ວັດໄຕ go to bus stop. ເອົາ ແກະ ແກະສິວຫັ້ນ ແກະ. ເມທີ່ໄປອັນ ຖາມ ເມທີ່ໄປແຂ່ງອັນຂັບລຳຢູ່ໄອເຕັກ ຍົກເລີກກັບວ່າງານອັນນີ້ເດ້ ຊາວໜຸ່ມເຍົາວະຊົນບຸນມະໂຫລານ. ໂອ້ ນາງຂັບງືມໂຊຍແລ້ວເນາະ. ຊ້ອມຢູ່. ເພິ່ນຍັງບໍ່ຮູ້ໄດ້ວ່າຈົບງານຫຍັງ ເພິ່ນວ່າເດ້ ເຫັນບໍ່? ບໍ່ຮູ້ຈັກວ່າພໍ່ໃຫຍ່ເສຍ. ໄປພາເອໄປກິນເຂົ້າຢູ່ຫັ້ນຢູ່. ໂອ້ ກາເຟແລ້ວແມ່ນເຈົ້າຢູ່ຫັ້ນແຫຼະ ຕາມທາງເດ້. ເອີ ກາເຟ 105 ເດ້ຢູ່ຫັ້ນນະ. ຊື້ມາປຶບມັນເສຍ ລູກກູບໍ່ໄດ້ເສຍໄດ້ໄປສັ່ງ ເມເບິ່ງເອົານ້ຳຫັ້ນໄປເຕີມໃສ່ໃຫ້ຂອງລຸງງົວເດ້ ຮ້ອນ ແລ້ວເຢັນໃສ່ຕື່ມເດ້ ໄຟມັນກາຢູ່ ໄຟມັນກຳລັງກາ. ດຽວນີ້ຖືກແລ້ວຕິ. ໂອ້ ບີບໝາກກ້ຽງພີ່ນ້ອງເອີຍ. ກ້ຽງສົດເດີ. ຊ່ຽວຊານເດ້ນີ້ໄດ໋. ບີບມືລະ 20,000 ເດີ. ບີບມືລະ 20,000 ຂຶ້ນໄປພີ່ນ້ອງ. ງານໜ້ອຍເຮົາບໍ່ຮັບ ຮັບ 10,000. ນີ້ນ້ອງມຸກເນາະ. ໂອ້ ງາມພີ່ນ້ອງເອີຍ ຖືວ່າອະນາຄົດນີ້ໄປໄດ້ໄກເດ້ນີ້ນະ. ເອີ ຢ່າງໜ້ອຍກໍຜົ້ງສາລີເນາະ ຜົ້ງສາລີ ປາກເຊ. ຍ່າງໄປໜ້າຫ້ອງນີ້ກໍ ໄປໄດ້ໄກ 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 ອະນາຄົດ. ເອີ ຜົ້ງສາລີນີ້ກໍ ເອີ ຢາກວ່າໄກແຮງລະນະ. ເອີ ຫຼວງພະບາງກໍໄກແຮງລະນະ. ໜອງຄາຍຊັ້ນເນາະ. ເອີ ດຽວນີ້ສົ່ງໄປຮອດ ຕ່າງປະເທດ ຮານອຍພຸ້ນ. ເອີ ນີ້ໄກຂະໜາດ. ເອີ ເຂົາບໍ່ໃຫ້ມີສຽງດົນຕີ ບໍ່ໃຫ້ມີຮ້ອງເພງ ບໍ່ໃຫ້ມີເປີດເພງເລີຍ. ເອີ ຈົນກໍເອົາລຳໂພງມ້ຽນລິສັກລະ. ເອີ ແໝ ແຊບຫຼາຍມື້ນີ້ນະ. ອໍ ໜີຈາກຊຳເໜືອມາ ລົງມາເພື່ອກິນກາເຟແຊບແຄມຂອງເດ້ພີ່ນ້ອງ. ຊຳເໜືອກິນກາເຟຫຍັງນີ້ນະ? ກາເຟຊອງ. ບໍ່ແມ່ນຊື້ອັນ 3 in 1 ໃສ່ຖົງໄປ. ບໍ່. ກໍຢູ່ຊຳເໜືອມັນມີຮ້ານດີຢູ່ສອງສາມຮ້ານ. ເຂົາຈ້າງມາຫຼາຍຫັ້ນນະ ແລ້ວກໍເວົ້າອວຍໃສ່ເຂົາໜ້ອຍໜຶ່ງ. ບໍ່ ເປັນກາເຟນົມຍານ ກາເຟຢູນີຄອຟຟີ ກາເຟຂອງອາເມລິກັນໄດ໋ ຮ້ານດັງຢູ່. ບໍ່ເຫັນຣີວິວເນາະ ໂຟໂລ່ຢູ່ ເຫັນແຕ່ໄປ ບ້ານບ່າວຊຽງຫັ້ນນະ ໃສ່ເສື້ອກັນໜາວໄປ ເອີ ໄປຕູດບ່າວຊຽງ. ເອີ ບ່າວຊຽງຈົນລ່ອນໝົດນະ. ໄປຂຶ້ນຫັ້ນໃໝ່ບ່າວຊຽງຫວາ. ນີ້ 15. ສະບາຍດີໃໝ່ດູ ຫຼ້າຄຳແພງ. ໂອ້ ເນາະ ຄົນນິຊິວະ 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 ແມ່ນດາລາທ່ານໜຶ່ງເດີພີ່ນ້ອງເດີ. ອັນນີ້ແມ່ນຊ່ຽວຊານ ດາລາຕົວກະປ໋ອງ ດາລາຕົວກະປ໋ອງ. ເອົາ ມື້ນີ້ເພິ່ນເອົາ ຊ່ຽວຊານເລື່ອງຂອງເຮັດເຂົ້າຈີ່ຊີ້ນໄມ້ເດີພີ່ນ້ອງເນາະ. ເອົາ ໝາໄລ່ກັນມານີ້. ອໍ ເຊຟ ເຊຟ ມັນຊິແລ່ນມາຕຳຮ້ານນະ. ບໍ່ໄດ້ເບິ່ງເດ້ ເຫັນບໍ່? ບໍ່ໄດ້ເບິ່ງເດ້. ເບຣກບໍ່ຢູ່ເລີຍ ບໍ່ເຫຼືອໂຕນັ້ນນະ. ເອີ ໃສວະ ຮັກບໍ່? ໝາໃຜຫັ້ນ? ໃສ່ເບິ່ງເສື້ອດູ ເບິ່ງເສື້ອດູ. ທາງໜ້າແມ່ນຫຍັງເກາະ? ຫາຍໃຈຫຍັງ? ຫາຍໃຈຕໍ່. ທາງຫຼັງເດ້ບັດນີ້ ລົມຫາຍໃຈມິດຕະພາບ. ມາແຕ່ໃສນໍບັດນີ້? ປີໜຶ່ງເປີດເທື່ອດຽວຮ້ານນີ້ນະ. ບໍ່ຮູ້ຊື່ຮ້ານຊ່ຳນີ້ນະ. ຊື່ຮ້ານຫຍັງເກາະ? ຫາຍໃຈຕໍ່. ບໍ່ໄດ້ມີ ບໍ່ໄດ້ຮູ້ ໄດ້ມັນຫຼາຍໂຕໂພດນີ້ນະ. ເອີ ຖ່າຍຮູບ ຖ່າຍຮູບໃຫ້. ເພິ່ນຮ້ອງ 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 ມຸກແມ່ ເພິ່ນຮ້ອງ ເພິ່ນຮ້ອງ ໃຫ້ອີກໂຫໜຶ່ງ. ໂອ້ ອໍເຣນຈູສເດີພີ່ນ້ອງ ບີບໃໝ່ໆ ຮ້ອນໆ ສົດໆ ຫາກະຕົ້ມແລ້ວເມື່ອກີ້ນີ້. ນ້ຳມັນມັນເປັນ ເອົາ ກິນກັນຕໍ່ພີ່ນ້ອງເອີຍ.